ນອນກິນຮອດອັນແນວ. ສຳບາຍດີ ສະບາຍດີ ແລະ ສະຫວັດດີເດີ. ຜູ້ໃດນໍ? ສະບາຍດີກ່ອນ. ສະບາຍດີເດີ ສະບາຍດີເດີ ປ້າລຸງອາ. ໄປ ໄປ ໄປນະ ໄປນະ. ໝັດກັດນີ້ ນີ້ ນີ້ ມີແຕ່ໝັດກັດ. ແມ່ນ. ໄວ້ ຊ່ວງນີ້ຕັ້ງແຕ່ມາແຕ່ບ້ານ ແມ່ນໝາບໍ່ເຮີ້ຍ? ເພິ່ນບໍ່ຢາກໄປນຳແຫຼະ. ສາວໄທເມືອບ້ານໄດ້ ບໍ່ໄດ້ ໄດ້ລະທິດໜຶ່ງເນາະ ໄລຟ໌ລະທິດໜຶ່ງເນາະ ບໍ່ໄດ້ມາຫາລາວ. ມາອັບເດດເຮືອນນ້ອງມິມິກ່ອນທ່ານຜູ້ຊົມເນາະ. ແຜນງານ ບໍ່ໃຫ້ຈັບຊ້ຳ. ເຮືອນຄົວກັບຫ້ອງນອນຫ້ອງໜຶ່ງເນາະທ່ານຜູ້ຊົມເນາະ. ໄປ ໄປເບິ່ງ ຕອນນີ້ເພິ່ນເຮັດຮອດຂັ້ນໃດລະ. ໄປລຸງໄປເພິ່ນກ່ອນ ຊ່າງເພິ່ນ. ນາຍມິມິ ສະບາຍດີ FC ເພິ່ນ. ສະບາຍດີ. ມິມິເດ້ ສະບາຍດີລະບໍ່? ຄົນມີແພມເພີດ. ບໍ່ມີແພມເພີດ. ເຮັດຫຍັງຊ່ວງນີ້ ຖາງໄຮ່ແລ້ວລະບໍ່? ຍັງ. ຍັງເນາະ ຖາງໄຮ່ເນາະ. ຍັງ. ໄປສົ່ງແຮງເຂົາບໍ່ ຫຼືເອົາແຮງເຂົາຊ່ວງນີ້? ໄປສົ່ງແຮງມື້ວານ. ໄຮ່ຕົວເອງກໍຍັງບໍ່ແລ້ວບໍ່? ຍັງບໍ່ແລ້ວ ຍັງໄດ້ຫ້າມື້. ຍັງໄດ້ຫ້າມື້. ໄປແບບວ່າໄປ ມື້ນີ້ໄປຂອງລາວ ມື້ອື່ນໄປຂອງໝູ່ ມື້ນີ້ຫັ້ນນະ. ສະຫຼັບກັນໄປເລີຍເນາະ. ບັດນີ້ເພິ່ນຫຼາຍຄົນ 11 12 ຄົນ ກໍປ່ຽນແຕ່ລະເຈົ້າ ແຕ່ລະເຈົ້າ ແລ້ວກໍຈັ່ງມາວົນວຽນໄຮ່ເຮົາບັດນີ້ຫັ້ນນະ. 11 ແຮງເນາະ. ຕ້ອງແບບວົນວຽນໄປວົນວຽນມາບັດນີ້ຫັ້ນນະ. ວົນໄປວົນມາ. ແມ່ນເນາະ. ຕ້ອງວ່າຄືມື້ອື່ນໄປຂອງເຈົ້າ ມື້ຮືໄປຂອງຂ້ອຍ ບັດນີ້ແລ້ວກໍໄປຄູ່ເຈົ້າຫັ້ນນະ. ມື້ລະ ຄົນລະມື້. ມື້ນີ້ໄປໄຮ່ຜູ້ນີ້ ມື້ຮືໄປໄຮ່ຜູ້ນັ້ນອີກ. ໂດຍ. ສັບກັນເນາະ. ກິນປາແຫ້ງ. ຄືວ່າເຫັນຂົນເຄື່ອງມາໄວ້ຢູ່ພີ້ບໍ່? ແຕ່ວ່າຍັງທັນໄດ້ມາຢູ່ຕິ? ບໍ່. ຢ່າຟ້າວນອນໃດ໋ ຄະລຳເດ້. ນອນຢູ່ເຮືອນ ຢູ່ພຸ້ນ. ເພາະວ່າກາງເວັນ ກາງເວັນວ່າລູກເພິ່ນບໍ່ຢາກຢູ່ຫັ້ນນະ. ບໍ່ຕິດແລ້ວເນາະ ຢາກຢູ່ພີ້ແລ້ວເນາະ. ເອົາ ອົດເອົາ ອົດເອົາອີກໜ້ອຍໜຶ່ງ. ເອົາປາແຫ້ງມາໃຫ້ແມ່ກິນເລີຍ ຈົກມາແຕ່ປ່າ. ເບິ່ງເທື່ອ ເຄື່ອງຢ່າຟ້າວເອົາມາຫຼາຍເດ້ ຈັກໜ້ອຍຊິຊື້ສາດຊື້ຫຍັງມາ. ຊື້ສາດມາ ຈະໄດ້ຫົນລົງອີກ. ຈັກໜ້ອຍມັນ ແລ້ວກໍຊ່າງຊິຂຶ້ນມາ. ວ່າໄງ ເພິ່ນເອົາແຕ່ຂອງສຳຄັນຫັ້ນແຫຼະ ແບບວ່າຂອງສຳຄັນເພິ່ນຫັ້ນແຫຼະ. ແຕ່ວ່າເສື້ອຜ້າ ບໍ່ມີເຄື່ອງຫຍັງ ໄດ້ສອງເປົາເຄື່ອງ. ສອງເປົາ ຢ້ານວ່າເຄື່ອງເຕັມເລີຍ. ບໍ່. ຢາກໃຫ້ແມ່ອຸ້ມດຽວນີ້ນະ ບໍ່ນະ. ດຽວຈັກໜ້ອຍຊິຖາມຊ່າງໄຟມັນກ່ອນ ມັນຄືຊິແລ່ນໄຟທາງເທິງແລ້ວກໍນັ້ນ ຢ້ານມັນບໍ່ທັນເດ້. ເອົາມາເບິ່ງໜ້າວຽກໜ້າງານກ່ອນ. ໄປນະ ໄປເບິ່ງເວະນະ. ທີ່ມາຕັດພາບມາມື້ນີ້ກໍພຸ້ນໄດ້ຊ່າງເພິ່ນໂບກກ້ອງຕີລ່າງເລີຍທ່ານຜູ້ຊົມ. ງາມ. ກາງຄືນກໍເຮັດເພິ່ນວ່າ ຕິດດອກໄຟໃສ່ແລ້ວເຮັດເລີຍລະວ່າ. ງາມດີໃດ໋. ໂອ້ ຍັງບານພັບປະຕູເດີ. ລືມ ລືມ ລືມ. ແນ່ ມື້ອື່ນ ບານພັບພວກລູກບິດ. ແມ່ນ ແມ່ນ ລືມ ລືມ. ແລ້ວເພິ່ນເຮັດຕຳຫຼັງ. ເພິ່ນໄປເຮັດເຮືອນຄົວກ່ອນ. ນີ້ເດ້ ແປັບດຽວເນາະ. ໂບກແລ້ວ ໂບກນອກໂບກໃນແລ້ວບໍ່? ກາງຄືນກໍເຮັດເນາະ. ບໍ່ ບໍ່ໄດ້ເຮັດ. ເອີ ຢ້ານວ່າກິນກາງຄືນພ້ອມ. ເປັນຫວັດຊ່ວງນີ້ເມື່ອຍ ເຮັດບໍ່ໄດ້. ໂອ້ ເສົາຝາ ມີແຕ່ຜູ້ຊ່ວຍ. ເສົານີ້ກໍໂບກຕິ ເສົາມັນນີ້. ໂອ້ ຕິດຫຼ່ຽມແດ່ ຍັງຕິດຫຼ່ຽມ. ຍັງຕິດຫຼ່ຽມເນາະ. ຄັນເຮົາໂບກເລີຍມັນຊິແຕກນະ. ໂອເຄ ໂອເຄ. ເຮົາຕ້ອງຕິດຫຼ່ຽມຄັກໆ ຈຶ່ງໂບກ. ໂບກນອກໂບກໃນ ໂອ້ ໄວເນາະ. ເອົາຫ້ອງນອນກ່ອນເນາະ. ຊ່າງສອງຄົນເດ້ ຊ່າງນະ. ເອົາຫ້ອງນອນກ່ອນເພິ່ນວ່າ. ອໍ ໂຕບັກໃຫຍ່ໜຶ່ງ ພໍ່ແມ່ຫ້ອງນອນກ່ອນ ສ່ຳຊິນອນ 4 ຄູນ 4. ທາງໃນນະແລ້ວໝົດແລ້ວເນາະ ເອົາແຕ່ດ້ານນອກສອງດ້ານ. ຢ້ານເພິ່ນຢາກເບິ່ງ ເອົາ ເຂົ້າໄປຫາກັນແລ້ວ ອະນາໄມ. ຢ່າລືມປິດໃຫ້ເດີ ຮູຕົວນັ້ນເດີ ທີ່ຢູ່ເທິງ ຂ້າງຫຼັງຫັ້ນນະ ເຫັນບໍ່? ພະຍາຍາມງັດປູນເຂົ້າໃຫ້ມັນປິດເລີຍ. ປິດໄວ້. ມີແຕ່ນັ້ນນະ ຍັງໄດ້ເຮັດກະດານໄດ້ເນາະ. ຄັກອີ່ຫຼີ ຫ້ອງນ້ຳ 4 ຄູນ 4. ເອົາ ພໍ່ແມ່ມີ ສະບາຍດີ FC ນະ ສະບາຍດີ FC ສະບາຍດີ. ແມ່ນ ຄັກເນາະ ຫ້ອງນອນເນາະ. ເອີ ກວ້າງຄັກເນາະ. ກວ້າງ 4 ຄູນ 4. ເລື່ອງ ດີໃຈແລ້ວ ເຂົາເຮັດງາມເລີຍ. ເອີ ງາມແລ້ວ ເລື່ອງໂບກໃນເລື່ອງແລ້ວ. ງາມ ສ່ຳນີ້ແຫຼະໂບກ. ແມ່ນໆ ຊິໂອເຄແລ້ວ. ຫ້ອງ ຫ້ອງກວ້າງຄັກເລີຍ 4 ຄູນ 4 ຫ້ອງນອນສ່ຳນີ້ແຫຼະ 4 ຄູນ 4 ນີ້ງາມ. ປະຕູ້ເສື້ອຜ້າ ເອົາຈໍທີວີເຂົ້າມານອນ. ຜູ້ໃດຢາກນອນຢູ່ນີ້ກໍນອນ ຊິເອົາຜູ້ບ່າວລົດຈັກເຂົ້າມາໄວ້ຢູ່ນີ້ໄດ້ຢູ່. ໂອ້ຍ ຊິເອົາໃຫ້ລົດຈັກ ໄວ້ຢູ່ນີ້ເລີຍລົດຈັກ. ຢ້ານເຂົາເດ້. ຢ້ານເຂົາລັກເດ້. ຢ້ານເຂົາລັກ ໂອ້ ຕະຫຼອດເຂົາລັກ. ຜູ້ໃດນອນຢູ່ຕາລາງນີ້ ເຂົາລົດຈັກເຂົາ ໃຫ້ອັນລູກຊາຍເພິ່ນນອນຢູ່ນີ້. ເອີ ລູກຊາຍ ເອົາລົດຈັກເຂົ້າມາໄວ້ເລີຍ. ລົດຈັກ ນອນຢູ່ເທິງ ນອນຈະໄດ້ກາງມຸ້ງເຮືອນ ລົດຈັກອີກ ຄືຈະໄດ້ຈັບຕອກກັບຜູ້ເຮັດອີກແລ້ວ. ຄັກແລ້ວ ຄັກແລ້ວ ກວ້າງຄັກເລີຍ. ດ້ານຫຼັງເພິ່ນຍັງບໍ່ໄດ້ເຮັດ ດ້ານຫຼັງ. ຂ້າງຫຼັງເພິ່ນປູກ ດ້ານຫຼັງກະຍັງເນາະ ກະຊິກໍ່ຝາຂຶ້ນຫ້ອງນັ້ນແຫຼະ ເປັນຫ້ອງຄົວ. ໂຕນີ້ປະໂລ່ງເລີຍ ໂຕນີ້ທ່ານຜູ້ຊົມ. ຜ່ານແຄ່ນີ້ແຫຼະທ່ານຜູ້ຊົມ ແລ້ວມັນຈະມີການເຮັດເນາະ. ຫ້ອງນອນຢູ່ຄັກແລ້ວ ຕອນຕາລາງ ຖືກແລ້ວ ຂອງເຮັດຫ້ອງໜຶ່ງພໍ ແນວນີ້ໄວ້ນັ່ງຫຼິ້ນຍາມເຢັນຍາມຮ້ອນ. ໂອ້ຍ ແຂກຄົນມານີ້ ປູເສື່ອປູສາດ ແຂກ ແຂກຄົນເພິ່ນມາ ຄັກ ລົມກໍເຢັນດີເດ້ເຮືອນເພິ່ນນະ. ໂອ້ ລົມພັດຕະຫຼອດ. ສາງ ສອງສາງເນາະ ໄວແລ້ວເນາະ. ສອງສາງໄວ ເຂົາເປັນງານໝົດ. ແມ່ນ. ຄັນບໍ່ເປັນງານ ຜູ້ລະຝາເລີຍເນາະ ຕອນເຊົ້າສອງ ຕອນແລງສອງເນາະ ມັນກໍລຽບຮ້ອຍແລ້ວແຫຼະ. ຜູ້ລະສາມພຸ້ນນະ ມື້ນີ້ນະ ພໍດີຫົກຝາເດ້. ບໍ່ຕິ ພິລຶກພຸ້ນເລີຍ. ເອົາເລັ່ງເດ້. ກໍ່ກັນຍັງມື້ດຽວ ຊອກຍາກ. ພຸ້ນແລ້ວ ຫຼັງພຸ້ນແລ້ວ ງານເຫຼັກ ງານນັ້ນພຸ້ນແລ້ວ ງານເທຄານເທພື້ນ ກຳລັງຊິກິນເວລາແດ່ຕອນນີ້ ເພື່ອ ລິລາ ລິລາ ຕົວນັ້ນໄປງານອັນນັ້ນເນາະ ຕົວນັ້ນເນາະ. ງານຍາກ. ບໍ່ຍາກກໍບໍ່ໄດ້ຍາກ ຄັນເຮົາລົງມືເຮັດນະ ມັນກໍບໍ່ມີແນວຍາກດອກ. ເຮົາໄປເຮັດນີ້ຕິ ເພິ່ນໃສ່ ເບິ່ງເພິ່ນຮ້ອນຊາຍກໍເພິ່ນເອົາອັນນັ້ນຄັກອີ່ຫຼີເດ້. ໂອ້ ເຄິ່ງຊາຍໄດ້ດີ ເທົ່າໃດແຮ່ງດີ ແຮ່ງງາມເນາະ. ຊາຍມັນແລບເທົ່າໃດ ເຮົາໂບກມັນກໍບໍ່ເປັນເມັດ. ໄປຊື້ຕາໜ່າງຈັກກີ່ອັນລະຂາດ ມື້ເຊົ້າ ແຕ່ເຊົ້າໄປບັດດອກ. ເອົາໄມ້ຝອຍ ໄມ້ເພິ່ນລົງມາກວາດ ມັນຈະງາມ. ຝອຍເຈົ້າຂອງແລ້ວ ມາແຕ່ບ້ານ. ບໍ່ ໄມ້ຝອຍໄມ້ ຍັງມີ ມີຕົ້ນໄມ້ອີກ. ເອົ້າ ລາວສານເອງກໍມີແລ້ວ. ຄັນດູທາງມັນຕ້ອງໄມ້ຝອຍ ງາມເນາະ ບໍ່ສູງແລ້ວກໍບໍ່ຕ່ຳ ເຫັນ ພໍດີງາມ ພໍດີງາມ. ຂະໜາດເຮົາສູງກວ່ານີ້ຄັກອີ່ຫຼີນີ້ ກໍຄວາມຮ້ອນນີ້ມີເລີຍນີ້ນະ ຄັກອີ່ຫຼີເນາະ. ງາມໆ ຍັງລໍແຕ່ເຮືອນຄົວແຫ້ງລະ ຍັງລໍແຕ່ເຮືອນຄົວ ຖືວ່າຫ້ອງນອນນີ້ຖືກໃຈແລ້ວ. ເຮັດຫ້ອງນອນ ເຮັດເຮືອນ ມື້ໜ້າເຮັດສ່ຳນີ້ ເຮັດ 4 ຄູນ 4 ມັນຈະງາມ. ອະນາຄົດມື້ໜ້າເນາະ. ອັນ ເຮັດຫ້ອງດຽວພໍນະ ປະໂລ່ງໝົດ ບໍ່ຕ້ອງເຮັດຫຍັງ. ອະນາຄົດມື້ໜ້າເຮົາເກາະຂ້າງ ນີ້ເຮືອນພໍ່ມີນີ້ ແຕ່ງຫຍັງກໍໄດ້ໝົດ ແຕ່ງທາງໜ້າກໍໄດ້ ເກາະທາງໜ້າກໍໄດ້ ເກາະທາງ ໜ້າກໍຮ້ານຂາຍເຄື່ອງກໍຄືຊິໄດ້ເນາະ. ໂອ້ ຄົນຫຼາຍ. ແມ່ນ ເພາະວ່າ ເກາະທາງນີ້ກໍໄດ້ນີ້ ເພາະວ່າຄຸ້ມເພິ່ນບໍ່ໄດ້ມີ. ສົມມຸດວ່າມື້ໜ້າມື້ໃນໄດ້ລູກໃພ້ລູກຫຍັງກໍເກາະອອກມານີ້ ເຮັດສອງຫ້ອງນີ້ກໍໄດ້ອີກ. ເຮົາເຮັດ ເຮົາຍົກເຜື່ອໝົດແລ້ວ ມັນສະບາຍ ເຮືອນນະມັນງາມແລ້ວ. ເກາະສອງຫ້ອງກໍໄດ້. ຢ້ານເມຍບໍ່ສະບາຍ ທັງມຸງກະເບື້ອງຫຍັງໃຫ້ນະ ໃຫ້ນອນເວັນ ເຮັດຕຽງໃສ່ ບັດສຸດທ້າຍ ນັ່ງກິນເຂົ້າ ນັ່ງກິນຢູ່ນີ້ກໍໄດ້ ນັ່ງກິນຢູ່ຫັ້ນກໍໄດ້. ເຄື່ອງມາຂາຍມັນໄດ້ ໄດ້ໝົດ. ຄັກ ຄັກໝົດ. ໃຫຍ່ອອກ ໃຫຍ່ອອກ ເປັນຮ້ານໃຫຍ່. ຄັກອີ່ຫຼີ ເກາະທາງນີ້ກໍໄດ້ ອັນນີ້ກໍຍ່າງເຂົ້າຫ້ອງ ມັນກໍຍ່າງເຂົ້າຫ້ອງວ່າ. ກໍຖືວ່າໜ້າງານມື້ນີ້ກໍບໍ່ຫຼວງບໍ່ຫຼາຍທ່ານຜູ້ຊົມ ແຕ່ວ່າຊ່າງເພິ່ນເຮັດກໍ່ໂບກແລ້ວຮຽບຮ້ອຍເນາະ. ຕື່ນຢູ່ດອກ ມາປານນີ້ພັດໂບກແລ້ວເນາະ. ໂບກມື້ດຽວແລ້ວເນາະ ນີ້ສອງຝາ. ຊ່າງນ້ອຍໄປກິນເຂົ້າ ຫິວເຂົ້າແລ້ວເນາະ. ເອີ ສ່ຳຝານີ້ກໍຊິພັກຜ່ອນແລ້ວ ແຕ່ເຊົ້າພຸ້ນເດ້. ຮ່ອນຊາຍກໍໄດ້ຍ້ອນບັກແລ້ວ ແຕ່ມື້ຄືນເພິ່ນມາຮ່ອນນະ. ມີຜູ້ມາຮ່ອນເຮີ້ຍເນາະ. ກາງຄືນກໍຮ່ອນເນາະ. ແລ້ວ ແລ້ວກໍ ແຕ່ເຊົ້າ ລຸກແຕ່ເຊົ້າ ມົງຢູ່ປະຈຳເລີຍເດ້. ເຮັດວຽກ ບໍ່ມີວຽກລະ ມັນເມືອ ມື້ແລງມັນຊິມາມັດເຫຼັກນີ້ ບອກມາມັດເຫຼັກຄານໄວ້ຖ້າ. ໂອ້ ລຸຍນີ້ເລີຍ. ຈົນຖາມເຮັດວຽກ ກຳມະກອນເຮັດຂາພ້ອມເລີຍ. ນີ້ ໃຫ້ມັນຍຶດເດ້ ປີໃໝ່ຍຶດເດ້. ເປັນຈັ່ງໃດ ເພິ່ນເຮັດຫ້ອງນອນກ່ອນ ຖືກອົກຖືກໃຈຢູ່ບໍ່? ຖືກເນາະ. ແມ່ມີມີເດ້ ຖືກໃຈຢູ່ບໍ່? ສະບາຍໃຈ. ງາມເນາະ. ອັນນີ້ເດ້ ງາມ. ຫ້ອງກວ້າງ. ນີ້ໃຫ້ແມ່ອຸ້ມນີ້. ຄືເວົ້າແລ້ວ ຜູ້ໃຫຍ່ເພິ່ນໃຫ້ລູກຊາຍລົງມານອນຢູ່ລຸ່ມນີ້ ໂດຍ ມີມີຜູ້ຍິງລະຂຶ້ນນອນເທິງ. ອາໄສລາວໄປຫຼິ້ນເດ້ ຜູ້ບ່າວ. ຢ້ານເດ້ ຫຍັບເຂົ້າໄປນະ ຜູ້ຍິງຜູ້ຫຍ່າບໍ່ໃຫ້ນອນຕາລ່າງໃດ ກໍໃຫ້ເພິ່ນນອນເທິງ ເຮັດຫ້ອງນີ້ໃຫ້ລູກຊາຍນອນຢູ່ລຸ່ມນີ້. ສະບາຍ ມັນມາແຕ່ຫຼິ້ນກໍ ມາແຕ່ຫຼິ້ນມາແຕ່ຫົວ ຫຼືໄປໃສກໍແລ້ວແຕ່ ລາວນອນພໍດີລາວເຝົ້າເຄື່ອງເຝົ້າຂອງຢູ່ຕາລ່າງເລີຍ. ແມ່ນ ລົດເຈາະລົດຈັກຢ້ານໄດ໋ ດຽວນີ້ເຮັດແຕ່ຄົນຂີ້ລັກຫຼາຍຊ່ວງນີ້. ແມ່ນລົດລັກກໍ ຢູ່ບ້ານສະໝູນກໍຍັງເຂົາ ນັ້ນຢູ່ເຮືອນບໍ່? ຢູ່ເຮືອນຍັງເຂົາເອົາ. ແມ່ນແລ້ວ ເອົາເຂົ້າໄວ້ໃນຫັ້ນໂລດແຫຼະ ເຂົ້າໄດ້ຢູ່ດອກ ປະຕູ 80 ເດ້. ຫ້ອງບ້ານນ້ອງນອນຢູ່ຕາລ່າງນີ້ກໍບໍ່ໃສ່ກະແຈ ເຂົາລັກອີ່ຫຼີ. ເພາະວ່າຂ້ອຍເຮັດເອົາປະຕູໃຫຍ່ມາໃສ່ເພື່ອເອົາລົດຈັກເຂົ້າຫັ້ນແຫຼະ ວົງ 80 ເດ້. ຄັນເອົາວົງ 70 ມັນນ້ອຍ ວົງ 80 ຊິເອົາວົງ 90 ບໍ່ມີຂາຍອີກ. ມັນບໍ່ມີ ມີແຕ່ 80 ນັ້ນແຫຼະກັບ 70. ເນາະ ບໍ່ມີຂາຍ ແຕ່ເກົ່ານະມີ. ຄືວ່າອັບເດດເຮືອນນ້ອງມິມິກໍບໍ່ມີຫຍັງຫຼາຍທ່ານຜູ້ຊົມເນາະ ວຽກງານຊ່ວງນີ້ກໍແມ່ນກໍ່ຂອງທີ່ລ່າງແລ້ວ ແຈ້ງຂ່າວໃຫ້ຜູ້ຊົມ ຫຼືວ່າ FC ແລ້ວກໍຜູ້ໃຫຍ່ໃຈບຸນເພິ່ນຮັບຊາບນຳເນາະ. ຖືວ່າໂບກ ກໍ່ໂບກຫ້ອງນອນແລ້ວຮຽບຮ້ອຍເນາະ. ມີແຕ່ເພິ່ນເຮົາບາດນັ້ນ. ກໍມື້ອື່ນໜ້າຈະເຮັດໂຕທາງຫຼັງບ້ານບໍ່ ຫຼືວ່າຊິ ຊິມັດເຫຼັກເດ້. ມື້ແລງເພິ່ນກໍຊິມັດເຫຼັກເວັ້ນ. ໂອ້ ແນວນັ້ນເນາະ ແຜນຕໍ່ໄປ. ແມ່ນ ເພິ່ນມັດເຫຼັກ ແລ້ວກໍຕື່ນເຊົ້າມາເພິ່ນກໍເທກັນເປີ້ນ. ເພາະວ່າຊ່ວງນັ້ນນີ້ເຮົາຊື້ເຄື່ອງເຂົ້າມາ ເຮົາບໍ່ໄດ້ອັບເດດ ບໍ່ໄດ້ຖ່າຍໃຫ້ເບິ່ງເລີຍເດີ ມີແຕ່ລາຍງານຜູ້ໃຫຍ່ຢ່າງດຽວ ລາຍການບັນຊອກບັນຊີ ລາຍງານຜູ້ໃຫຍ່ ມັນນ້ອຍໆ ຫັ້ນນະ ເຈົ້າຂອງເຮືອນກໍບໍ່ໄດ້ຢູ່ແດ່ ໄປຖາງໄຮ່ຊ່ວງນີ້. ຖາງໄຮ່ຍັງບໍ່ແລ້ວ. ຍັງບໍ່ແລ້ວ ເອົ້າ ອົດເອົາ. ເບິ່ງເຄາະ ບໍ່ໄດ້ເຫັນກັນທິດໜຶ່ງໄດ໋ນີ້ນະ. ນາງມາຈ່ອຍໄດ້ກິນຂະໜົມ ພໍ່ຈ່ອຍໄດ້ກິນຂະໜົມ. ຢານີ້ດົນ ໄປສັກຢາໄດ໋ ຈິບຊະນີ້ໄດ໋. ແລ້ວກໍວ່າຢານີ້ ຢ້ານໄປເຫັນກັນທິດໜຶ່ງ ສາວໄທມື້ອາດຈະພອນເດ້ ມາມີເຮືອຈັບເລີຍ ຈັບກໍແບບນີ້ແຫຼະ ໄຫ້ໆ ແຕ່ກ່ອນຢູ່. ເດັກນ້ອຍນີ້ເອົາເຄື່ອງມາໄວ້ນີ້ເນາະ ອາບນ້ຳອາບໃນຢູ່ພີ້ ປ່ຽນເຄື່ອງຢູ່ພີ້ເນາະ ກໍຊິແມ່ນແຫຼະ. ຢູ່ພຸ້ນບໍ່ມີນ້ຳເດ້ ບໍ່ມີນ້ຳມີໄຟ. ມີແຕ່ວ່າບໍ່ ເອົາມາບໍ່ທັນໄດ້ຫຼາຍ ເພາະວ່າບັດຂ້ອຍເອົາສາດເອົາຫຍັງມາປູ ມັນຊິຮື້ໄປຮື້ມາຫັ້ນນະ. ໜຶ່ງ ສອງມາແລ້ວ ຊິເອົາຊ່າງໄຟເຂົ້າມາເຮັດແລ້ວ ມັນຈັ່ງບໍ່ໄດ້ຫຍັງ. ມາກິນເຂົ້າ ມາກິນເຂົ້າແລ້ວ ແລ້ວມານອນພຸ້ນເນາະ ສຸເຈົ້ານະເນາະ. ຊິເພິ່ນເຮັດກິນຢູ່ພີ້ໄດ້ບໍ່ເຈົ້າເອີຍ? ເຮັດກິນຢູ່ພີ້ເລີຍ. ແມ່ນ ນ້ຳໃນມັນສະດວກ. ຖືກແລ້ວ ຖືກແລ້ວ ເອົາ ອົດເອົາ ເອົາແປັບດຽວ ອີກບໍ່ດົນດອກ. ໝົດເດືອນນີ້ມັນໃຫ້ສຳເລັດສົດສົມບູນໝົດ ເສັດສົມບູນໝົດ. ພໍ່ຈ່ອຍເຮັດຫຍັງ ພໍ່ຈ່ອຍເຮັດຫຍັງນະ? ໝົດເດືອນ 3 ນີ້ ແມ່ນ ເພາະເດືອນ 4 ກໍບາງເທື່ອ Happy birthday to you. ຊິຫາມື້ຂຶ້ນເຮືອນມື້ໃດກໍຈັ່ງວ່າກັນ ແລ້ວກໍມັນຊິເຂົ້າສົງການເດ້ ຜູ້ໃດກໍຊິໄປທາງໃຜທາງມັນເດ້ບັດນີ້ເດ້. ເຂົາເວົ້າຄົນລັກຄົນ. ໂອ້ ຢ້ານເຂົາລັກນະ ໂອ້ຍ. ເຮັດໃດກໍ ເພິ່ນຢ້ານເຂົາເຈົ້າວ່າ ຂ່າວວ່າລັກຈັບເດັກນ້ອຍຫັ້ນເດ້ ເພິ່ນລະຢ້ານ ແລ້ວກໍເລີຍຢ່າມາຢູ່ພີ້ ກາງເວັນມາຢູ່ນຳພໍ່ນຳແມ່ພີ້. ກໍດີ ດີ. ເພາະວ່າເພິ່ນຢູ່ຜູ້ດຽວເດ້ ຢູ່ພຸ້ນເດ້ ເພິ່ນວ່າເພິ່ນເຝົ້າເຮືອນເດ້ ເພິ່ນກໍຂົນເຄື່ອງມາເວັ້ນ. ຖືກແລ້ວ ຖືກແລ້ວ ມາຢູ່ ຖືກແລ້ວ ຈຶ່ງກໍຢູ່ບໍ່ເປັນຫຍັງດອກ. ແມ່ນ ເບິ່ງເດີ ອັນນ່າ ເຄື່ອງປູນເປັນມັນຍັງຢ້ານຝົນຕົກ. ຢ້ານຝົນຕົກໄດ໋ ມື້ນີ້ກໍຝົນໄດ໋ ມື້ນີ້ກໍ ໂດຍ ຝົນກໍນ້ອຍໆນະ ຍັງບໍ່ຝົນແຮງ ຝົນລົງລະດູ ຝົນຮຳດອກໝາກມ່ວງ. ໂດຍ. ຝົນແຮງແລ້ວກໍເອົາໄປໄວ້ ນະ ແນມເບິ່ງພໍ່ດູນະ ພໍ່ເຮັດເພິ່ນນະ. ເອົາ ສ່ຳນີ້ລະເດີ ຊິຈົບຄລິບໄວ້ສ່ຳນີ້ລະເນາະ. ອັບເດດເຮືອນນ້ອງມີເພິ່ນກໍບໍ່ໄດ້ ແມ່ນ ຍັງບໍ່ໄດ້ຫຼາຍໜ້າວຽກເນາະ. ພົບກັນໃໝ່ໃນ EP ໜ້າ ສຳລັບ EP ນີ້ສະບາຍດີເດີ. ສະບາຍດີ ສະບາຍດີເດີ. ສະບາຍດີກ່ອນ ສະບາຍດີກ່ອນ ທຸກຢ່າງກ່ອນ. ແມ່ມີສະບາຍດີເດີ. ສະບາຍດີ ສະບາຍດີ. ເອົ້າ.